ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແຈ້ງການໂຈະຊົ່ວຄາວການອອກໃບອະນຸຍາດການຈຳໜ່າຍພາຫະນະ ເພື່ອກວດກາຄືນການນຳເຂົ້າ ແລະ ຈຳໜ່າຍໃຫ້ເຂົ້າສູ່ລະບົບ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ແຈ້ງມາຍັງທ່ານຊາບວ່າ ໂດຍອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 221/ຫສນຍ ລົງວັນທີ 11 ກຸມພາ 2025 ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານການຄຸ້ມຄອງພາຫະນະໃຫ້ເຂົ້າສູ່ລະບົບ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ, ຈຶ່ງແຈ້ງມາຍັງທ່ານປະຕິບັດຄື: ໜຶ່ງ, ໃຫ້ຍຸຕິຊົ່ວຄາວການອອກອະນຸຍາດດຳເນີນທຸລະກິດ ກິດຈະການຈຳໜ່າຍພາຫະນະ ຕາມຄຳແນະນຳສະບັບເລກທີ 0612/ຫອຄ ລົງວັນທີ 21 ມີນາ 2025. ສອງ, ການປ່ຽນແປງເນື້ອໃນ ຫຼື ໃບອະນຸຍາດດຳເນີນກິດຈະການການຈຳໜ່າຍພາຫະນະ ແມ່ນໃຫ້ລໍຖ້າຄະນະຮັບຜິດຊອບໃນການລົງກວດກາຄືນບັນດາບໍລິສັດນຳເຂົ້າຈຳໜ່າຍພາຫະນະ ຈົນກວ່າຈະສຳເລັດ ເພື່ອຄວາມຖືກຕ້ອງ ແລະ ເປັນເອກະພາບໃນການຈັດຕັ້ງປະຕິບັດ. ສາມ, ສະຫຼຸບລາຍງານບັນດາບໍລິສັດທີ່ສ້າງຕັ້ງ ແລະ ດຳເນີນທຸລະກິດການຈຳໜ່າຍພາຫະນະພາຍໃນແຂວງ, ນະຄອນຫຼວງ, ສົ່ງໃຫ້ກົມການຄ້າພາຍໃນ ບໍ່ໃຫ້ກາຍວັນທີ 27 ມິຖຸນາ 2025.